ສຸກສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ. ໜ້າດຳປຶ້ໆ. ສະບາຍດີເອັຟຊີສຸຜູ້ສຸຄົນ. ມື້ທີສີ່ເດີ ມື້ນີ້ເດີ. ທັກທາຍຢູ່ທຸກໝ່ອງທຸກບ່ອນ. ມື້ທີສີ່ ມື້ເກັບງານ. ແດດນີ້ມັນບໍ່ໄດ້ທຳມະດາເນາະ ບາງທີເນາະ ມັນເຮັດໃຫ້ໜ້າໄໝ້ເນາະ ໜ້າສາວຫຼັງກໍໄໝ້. ປຸ້ຍ ບຸກງານມື້ດຽວກັນ ສາວຫຼັງແລ້ວຖົງໜຶ່ງ ມື້ດຽວ ລວມກັນສາມມື້ ສາວຫຼັງ ສາມມື້ແລ້ວວານນີ້ ຍັງອີກມາຖົງຂອງເພິ່ນ. ເວົ້າເຖິງສາວຫຼັງເດີພີ່ນ້ອງເດີ ເພາະວ່າ ແມ່ນ ມັນແຂງຈ້າງລົດອັນໃຫຍ່ເຂົາເຈົ້າ. ລຸງທີຊິເກັບງານ ຫາກະຄາດແລ້ວ ຊິສີດບາດນີ້ ສີດຄຸມຫຍ້າ ຈັກຊິເປັນແນວໃດດອກ. ຕິດຕາມເດີ ຕິດຕາມເບິ່ງຜົນງານ ຈັກຊິເປັນຈັ່ງໃດ. ບໍ່ເຄີຍເນາະ ປີຫວ່າງໃດນີ້ກໍຫວ່ານຢູ່ ແຕ່ວ່າບໍ່ໄດ້ຄຸມຫຍ້າຄຸມຫຍັງດອກ ຫວ່ານທຳມະຊາດ ຫວ່ານນາອັນສອງໄຮ່ ທັງເບິດຫ້າໄຮ່ນະຫວ່ານ ຫ້າຫຼືຫົກເກາະທີ່ ຫວ່ານຫວ່າງໄຮ່ນີ້ບໍ່ໄດ້ຫວ່ານເນາະ ໜຶ່ງ ສອງ ສາມ ຫວ່ານນາຫົກໄຮ່ປີແລ້ວນະ ແຕ່ວ່າບໍ່ໄດ້ຄຸມຫຍ້າຄຸມຫຍັງຫັ້ນນະ ແຕ່ວ່າປີນີ້ຈັກຊິເປັນຈັ່ງໃດລະ ຕິດຕາມເບິ່ງເດີ. ສ່ຳມາແດດແຈແດດແຈ້ງແທ້ຍັງວ່າ ອອກມາໄຮ່ມານາ ປະປາດຳເຝົ້າເຮືອນ ປະປາດຳເຝົ້າເຮືອນແຫຼະຊ່ວງນີ້. ປະກອບແລ້ວແຫຼະ ລົດໄຖຫະ. ມັນຮ້ອນແຮງ ຖອດເສື້ອແຂນຍາວເລີຍ ເອີຍ. ທ້ອງຟ້າກະແຈ່ມໃສ ເມກກະຕັ້ງໂງ່ນລະ ຕາມຜູ້ເຖົ້າເພິ່ນເວົ້ານີ້ ເມກຕັ້ງໂງ່ນນີ້ໃກ້ແລ້ວແຫຼະ ໃກ້ຝົນຊິຕົກແລ້ວແຫຼະເດີ. ແຕ່ວ່າຟັງເບິ່ງອີກ ຕິດຕາມເບິ່ງອີກວ່າຈັກມື້ຈັ່ງຊິຕົກ. ເອີຍ ຊີວິດຊາວໄຮ່ຊາວນາມັນຊິປະມານນີ້ແຫຼະ. ປີນີ້ຖືວ່າສຳເລັດເດີ ຫວ່ານເຂົ້າ ແຕ່ຖ້າເບິ່ງຜົນງານສາກ່ອນ ຊິອອກມາແບບໃດ ງາມປານໃດ ຕິດຕາມເບິ່ງເດີພີ່ນ້ອງເດີ. ປີນີ້ແມ່ນປ້າເມົາຫວ່ານຄົນດຽວລ້ວນໆ ບໍ່ມີໃຜຊ່ອຍເລີຍ ປີນີ້ເນາະ. ປີກ່ອນນີ້ບ່າວກັບຕັນຊ່ອຍ. ທີ່ແນມເຫັນນະເປັນອີກເຈົ້າໜຶ່ງເນາະ ນາກຳລັງເລີ່ມໄຖຫວ່ານໄປນຳ. ນາແຖວນີ້ກະຊິເປັນ ເບິ່ງຈັກເຈົ້າ ມີຂອງປ້າເມົາ ສະເພາະແຖວນີ້ເດີ ສະເພາະຕໍ່ໜ້ານີ້ ອັນນີ້ຂອງປ້າເມົາ ທັງລຸ່ມຫັ້ນຂອງພໍ່ໃຫຍ່ໂສມ ແຖ ຖວນີ້ກໍຊິເປັນຂອງແມ່ເຕື່ອຍ ຕິດກັນນີ້ເນາະ. ຕໍ່ໄປກໍຈະເປັນຂອງຫຼານຂອງເພິ່ນ ທີ່ກຳລັງຄາດ ກຳລັງໄຖຢູ່. ຕໍ່ໄປຖັດໄປອີກກໍຊິເປັນນາພໍ່ເລີດ ແຕ່ວ່າເພິ່ນບໍ່ໄດ້ອອກມາເຮັດທົ່ງນີ້. ນີ້ຖຽງນາພໍ່ເລີດນີ້ ແນມເຫັນ ແຕ່ວ່າເພິ່ນບໍ່ໄດ້ອອກມາເຮັດ ເພິ່ນເຮັດຕັ້ງແຕ່ທົ່ງບ້ານ. ທົ່ງນີ້ແມ່ນໃຫ້ຄົນເຮັດ ໃຫ້ຍາດຕິພີ່ນ້ອງຫັ້ນລະເຮັດເນາະ. ຍາດຕິພີ່ນ້ອງທີ່ຢູ່ຄຸ້ມໜອງສະໂນພີ້. ແຕ່ວ່າເຂົາເຈົ້າເຮັດຕັ້ງແຕ່ຫົວປີຢູ່ ຂຽວເບິດແລ້ວເດ້ນາເຂົາເຈົ້າ. ພາບທີ່ແນມເຫັນຫັ້ນກໍເປັນເຮືອນຂອງຄຸ້ມສີສະຫວ່າງ ແຕ່ວ່າເຂົາເຈົ້າອອກມາປຸກຢູ່ໄຮ່ຢູ່ນາ ທີ່ເຮົາແນມເຫັນຫັ້ນນະ. ມັນຊິມີເສັ້ນທາງໂຄ້ງເມືອທາງພຸ້ນ ລັດໄປໃສ່ເສັ້ນທາງບ້ານນາຄອງໄຜ່ ແລ້ວກໍຈະເຂົ້າສີສະຫວ່າງນຳເນາະ ເສັ້ນທາງທາງພຸ້ນ ທີ່ແນມເຫັນຫັ້ນນະ ແມ່ນເປັນເຮືອນທີ່ວ່າປຸກຕາມທົ່ງໄຮ່ທົ່ງນາ ລ້ຽງງົວລ້ຽງໝູກໍວ່າໄປ ທີ່ເຮົາແນມເຫັນຫຼັງສັງກະສີຂາວໆຫັ້ນນະ ແລ້ວກໍເປັນບ້ານໂມເດີນຫຼັງງາມໆຂາວໆຫັ້ນ. ເສັ້ນທາງຖັດຂຶ້ນມາແລ້ວກໍຊິເປັນຄຸ້ມໜອງສະໂນ. ຖ້າຂ້າມທົ່ງໄປ ຫຼືວ່າຮ່ອງ ມັນມີຮ່ອງຢູ່ ເຂົາເອີ້ນຮ່ອງຕ້ອນ ກໍຈະເປັນຄຸ້ມບ້ານນາຄອງໄຜ່. ບ້ານໜອງສະໂນນີ້ເປັນໝູ່ບ້ານຍາວໆ ອັນນີ້ເຂົາເອີ້ນທາງທ້າຍບ້ານ ທ້າຍບ້ານຢູ່ທາງພີ້. ທາງກໍຊິເປັນເສັ້ນທາງແບບລຸງລັງແດ່ ລັດໄປທາງຄຸ້ມສີສະຫວ່າງ ຫຼືວ່າທາງນາຄອງໄຜ່. ແຕ່ສະເພາະເສັ້ນທາງຕາມໝູ່ບ້ານກໍຈະເປັນທາງແດງ ແຕ່ວ່າທ່ຽວໄປມາກໍສະດວກສະບາຍຢູ່. ທາງຫົວບ້ານກໍຊິພຸ້ນແຫຼະ ທາງຄຸ້ມເຮືອນແມ່ຄອມມີ ຜູ້ຄຸມວັດ ພວກເອີ້ນຫົວບ້ານເນາະ. ແຕ່ນາປ້າເມົານີ້ຢູ່ທ້າຍໆບ້ານ. ຖືວ່າບ້ານເຮືອນນີ້ປຸກຍາວຕາມເສັ້ນທາງ. ຄັນເສັ້ນທາງຊື່ອອກໄປເລີຍນີ້ກໍຊິລັດໄປໃສ່ບ້ານສີວິໄລ ສີວິໄລເໜືອ ແລ້ວກໍຕົງໄປທາງບ້ານຫ້ວຍມ່ວງ ອອກໄປສູ່ທາງດຳເນາະ. ຄັນເຮົາລ້ຽວຊ້າຍລົງກໍຊິໄປເສັ້ນທາງເຮືອນຫີນນະ ແຕ່ວ່າອອກຈາກໜອງສະໂນຕ້ອງໄປສີວິໄລສາກ່ອນ. ລ້ຽວຊ້າຍກໍລົງໄປສາຍຂອງ ລ້ຽວຂວາກໍໄປສູ່ໃນເມືອງເນາະ ກໍບໍ່ໄກປານໃດດອກ ປະມານ 10 ກວ່າຫຼັກນີ້ແຫຼະ. ແຕ່ວ່າມັນຊິເປັນເສັ້ນທາງແດງ. ແຕ່ສະເພາະເວົ້າແຕ່ວົງວຽນບ້ານເຮົານີ້ກະໄປແຍກກັນໃນຕົງວັດນັ້ນແຫຼະ ຄຸ້ມວັດໜອງສະໂນ. ຄັນລ້ຽວຂວາກະເຂົ້າສູ່ຄຸ້ມໜອງແຕ້ ນາໂມງເນາະ. ຄັນລ້ຽວຊ້າຍກະອອກໄປສູ່ສີວິໄລເນາະ ຢູ່ຕົງໜ້າວັດຫັ້ນແຫຼະ ໝ່ອງທາງແວ່ທາງລ້ຽວຫັ້ນເນາະ. ສ່ວນວ່າເສັ້ນທາງທ້າຍບ້ານຂອງຄຸ້ມໜອງສະໂນນີ້ ໜອງສະໂນກໍເມືອງໄຊພູທອງ ແຂວງສະຫວັນນະເຂດ ພີ່ນ້ອງ. ເສັ້ນທາງທ້າຍບ້ານນີ້ ຖ້າເຮົາໄປຕາມເສັ້ນທາງນີ້ ຖ້າເຮົາລ້ຽວຊ້າຍກໍຈະເຂົ້າສີສະຫວ່າງ ມັນຊິໄປແຍກກັນຢູ່ຕົງຫົວຂົວນັ້ນແຫຼະເນາະ ທາງລັດນັ້ນນະ. ຫຼືວ່າຫົວສະພານນັ້ນແຫຼະ. ຖ້າເຮົາລ້ຽວຂວາກໍໄປນະຄອງໄພ, ຄັນລ້ຽວຊ້າຍກໍເຂົ້າສີສະຫວ່າງ, ສີສະຫວ່າງກໍກ້ຽວໄປທາງຄຸ້ມໂນນສູງ ແລ້ວກໍກ້ຽວໄປໜອງແຕ້ນາໂມງຫັ້ນແຫຼະເນາະ. ເສັ້ນທາງມັນຊິເປັນຊົງກົມໆ ຄືເລກສູນນີ້ນະ ປະມານນັ້ນແຫຼະເນາະ. ມົນໆ ນັ້ນນະ ຄືນາລິການີ້ແຫຼະ. ຄັນໄປນະຄອງໄພ ເຮົາຊິໄປຕໍ່ກະໄປຖືກສີວິໄລພີ່ນ້ອງ, ບ້ານສີວິໄລເນາະ. ອັນນີ້ເວົ້າເຖິງເສັ້ນທາງໃຫ້ຟັງ ແປວ່າຮອບທິດຫັ້ນນະ ວ່າປ້າເມົາຢືນຢູ່ຈຸດໃດ. ປ້າເມົາຢືນຢູ່ຈຸດໜ້າປ້າເມົານີ້ ມັນຊິທິດໃຕ້ທິດເໜືອ ມັນຊິຕິດກັບຫຍັງຫັ້ນນະ, ກໍເລີຍບັນຍາຍໃຫ້ຟັງຄ່າວໆ. ເອົາ ຄລິບນີ້ຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຂໍອວຍໄຊໃຫ້ພອນ FC ທຸກທ່ານທຸກຄົນ ຈົ່ງມີສຸຂະພາບແຂງແຮງ ສຸກສົມຫວັງທຸກປະການ. ສະບາຍດີ.